ໂຕຖີ່ກໍໄວ້ຕໍ່ຫາງ. ອັນນັ້ນດອນບ່ອນໄກໆ ໄກໃສ່ນັ້ນກະ. ຄັນເລີຍບໍ່ອາສູດຢູ່ດອກ ອັນນີ້ຈົວທຳບິດເດ້. ນອກນັ້ນຈົດແມ່ເອີຍ. ອັນນີ້ມັນຄືຕົກໃນ. ອຸ້ຍ ເລາະລຸຍ ຈົກລຸຍ ຫັ້ນນະ ລັດນອກໄກ. ແຕ່ແມ່ປະມານໝົດທິດນະເຮີຍ ຈົວມານປະເຕິງນະ. ຈົວລຸຍກະຢາຍກຽວຢູ່ ວ່າກຽວວ່າເດິກກະເທິກເຮີຍ. ຍິບ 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 ແບບນີ້. ລຳຫອນ. ແຕ່ນອກອີໄວ້ກລອງຜັກກາດນະອີແລ້ວ ນອກກຳໂດດ. ເຕີກະດອຍເຮີ້ຍ ກໍ ແຕ່ນຳຈະອ້ອຍໂຈະຢູ່ ປະເຕິງລະປູດດອກກະເລີຍແລະສັດ ນຳໄປຈ່າຍ ໂອ້ຍ ໃນປຣິນກໍຈົນເປື່ອຍ ຈົນດອກບໍ່ໄກ. ນ້ອຍຜັກກະຕຶລ່າສຸດ ບາດໄປທາງໃດ ເຮີ້ຍ ກະເດັນ ເລີຍເອີຍປານໃດ. ນະ ຈຸຫົວປີບໍ່ກະເກຣງນະ. ປະເຕິງກະເລີຍໝົດແລ້ວ. ໂອ້ ຄັນຈອງຈຸກີມັນໂຕ. ດຽວມາແຕ່ປ່ອຍຣາມນົກກະລະຕາຍຈານ. ຝົນຕົກ ຝົນຕົກ ຝົນຕົກ. ນີ້ ຝົນຕົກແຮງແລ້ວບາດນີ້. ຊົ່ວໂມງໜຶ່ງແດດ ຊົ່ວໂມງໜຶ່ງຕົກ ພີ່ນ້ອງເອີຍ. ມື້ນີ້ຄຸນຍາຍແມ່ເພິ່ນມາປູກເຂົ້າໂພດ ປູກຊ່ວງເດືອນ 7 ກາງໆປີເດ້ ເພາະວ່າເຮົາ ມີເວລາປູກ. ສອງ ເຂົາເຈົ້າວ່າ ສັດທີ່ວ່າມັກເຂົ້າ ເຂົາກໍວ່າບໍ່ຢູ່ແລ້ວເນາະ ກໍເລີຍປູກ. ແຕ່ກ່ອນເຮົາກໍປູກຢູ່ ປູກແລ້ວມັນກໍກັດ ມັນກໍກິນ ມັນກໍເປື່ອຍ. ບັດນີ້ເຮົາກໍເລີຍເມື່ອຍ ບໍ່ມີກຳລັງໃຈຊິປູກ ເຮົາກໍເລີຍຢຸດປູກແຕ່ກາເຟເນາະ. ແຕ່ມາບັດນີ້ເຮົາກະໄດ້ຍິນວ່າເຂົາເຈົ້າອອກແລ້ວ ເຮົາກໍເລີຍວ່າມາປູກໃໝ່ ບາງເທື່ອວ່າໄດ້ກິນເນາະ ບາງເທື່ອວ່າມັນງາມ ມັນບໍ່ງາມກະຢ່າມັນ ເພາະວ່າມັນຫຼ້າແລ້ວ. ໄດ້ສ່ຳໃດກະເອົາຫັ້ນນະ ຫຼືວ່າມັນບໍ່ໄດ້ກິນເຮົາກະບໍ່ເປັນຫຍັງ. ຖ້າວ່າເຮົາບໍ່ປູກເລີຍ ເຮົາກໍເລີຍບໍ່ຮູ້ວ່າມັນຊິໄດ້ກິນຫຼືບໍ່ເນາະ. ກໍລອງປູກເບິ່ງ ເພາະວ່າແນວພັນກໍສ່ວນຫຼາຍມີແຕ່ເຮົາຊື້ເນາະ ລົງທຶນຫຼາຍຢູ່. ປາເຕິງກໍເລີຍໝົດເດ້. ຝົນຕົກລະ. ຕົກແລ້ວກໍເຊົາ ເຊົາແລ້ວກໍຕົກ ຕົກແລ້ວກໍແດດ ແດດແລ້ວກໍໜາວ. ບັນຍາກາດຍາມຝົນ ຊ່ວງເດືອນ 7. ແຕ່ວ່າບໍ່ຮູ້ວ່າບາງເຂດມັນຊິເປັນຄືກັນຫຼືບໍ່ເນາະ. ໂອ້ຍ ເຈົ້າກໍຢາກນອນແລ້ວນະ ຊິເຊົ້າແລ້ວເດ້. ຫຼືວ່າມັນຕົກແບບວ່າມື້ວັນສິນນີ້ບໍ? ເພາະວ່າມື້ນີ້ເປັນວັນສິນເນາະ. ຕົກກະມັນບໍ່ຕົກຄືແຕ່ກ່ອນ ຕົກແລ້ວກະເຊົາ ແຕ່ວ່າເຮົາເຮັດວຽກນີ້ພໍດີເນາະ ຊິບໍ່ຮ້ອນ. ບັນຍາກາດຍາມຝົນກະຊິປະມານນີ້ແຫຼະ ຫຍ້າກະຂຽວ ອຸ້ມທຸ່ມແຖວຂີ້ດິນນີ້ມີແຕ່ຫຍ້າເບິດ. ໂອ້ຍ ຢາກນອນແທ້ເດ້ພີ່ນ້ອງ. ຝົນຕົກແລ້ວກໍຢາກນອນບາດນີ້ ແຕ່ນອນບໍ່ໄດ້ ຖຽງເຮົາມັນນ້ອຍຫຼາຍ. ຝົນກະຮົ່ວ ກະຕູບຊົ່ວຄາວ. ປ້າຍ ແມງວັນກະຫຼາຍພີ່ນ້ອງ. ທາງຄຸນແມ່ນີ້ເພິ່ນກະບໍ່ຍອມເຂົ້າໃດ໋ ຝົນຕົກແດດອອກ. ກໍປູກເລີຍ ເພາະວ່າຢ້ານບໍ່ໄດ້ກິນເດ້ ມັນຫຼ້າມັນສວຍ. ຄົນດຸຄົນໝັ່ນ. ກະໂຕມາປິວເນາະ ເວລາລົມທີ່ວ່າມັນພັດ. ນະ ຊ່ວງແລງນີ້ຝົນຈະຕົກຍົກທີສອງອີກ. ມາອີກແລ້ວພີ່ນ້ອງ ຍົກທີສອງ. ບໍ່ຮູ້ວ່າແມ່ລາວຊິເຂົ້າຫຼືບໍ່ເນາະ. ອັນນີ້ແມ່ນຍົກທີສອງ ຝົນມາອີກ. ຝົນຕົກລອບທີໜຶ່ງຍັງບໍ່ເຂົ້າ ລອບທີສອງຊິເຂົ້າຫຼືບໍ່? ບໍ່ປຽກກໍໜ້ອຍໜຶ່ງ ຊຸ່ມ. ປະໃຫ້. ແບບວ່າເຮົາຊິແລ່ນເຂົ້າຖຽງມັນກໍກະເທີນ ເພາະມັນຕົກ ພອຍໆຫັ້ນນາ ແຕ່ວ່າຖ້າເຮົາແຂ່ງເຫິງມັນກໍປຽກຄືກັນ. ກໍພໍດີກັບບັນຍາກາດທີ່ວ່າເຮົາປູກກາເຟເນາະ ປູກແລ້ວຝົນກໍຕົກໃສ່ ປູກແລ້ວຝົນຕົກໃສ່. ບໍ່ຍອມເຂົ້າ ບໍ່ຍອມເຂົ້າ ຈັດເລີຍ ປູກຢ້ານບໍ່ໄດ້ກິນເຂົ້າໂພດ. ບໍ່ຍອມເຂົ້າເດ້ ປູກເລີຍຢູ່ ແຂ່ງຝົນພ້ອມນີ້. ໂອ້ ຄົນເຖົ້າຄົນແກ່ສະໄໝກ່ອນນີ້ດຸຂະໜາດ ຝົນຕົກກໍບໍ່ຢ້ານ ແຂ່ງເລີຍ. ລົດໄຖມາເນາະ. ເພາະວ່າລົດ ບໍ່ຮູ້ວ່າລົດນ້ອຍລົດໃຫຍ່ຊິບໍ່ຂາດເນາະ ສາຍນີ້ເນາະ ເພາະວ່າຈະມີແຫຼ່ງທ່ອງທ່ຽວເປັນຕາດທີ່ວ່າງາມທີ່ສຸດ. ຝົນຕົກນັກທ່ອງທ່ຽວກໍມາ ຍາມແດດຝົນ ນັກທ່ອງທ່ຽວກໍມາ ມາປະຈຳເນາະ. ແຕ່ລະມື້ເຂົາເຈົ້າກໍຖາມ ເພາະວ່າບາງຄົນເຂົາເຈົ້າບໍ່ຮູ້ທາງກໍມີ ອາດຊິເບິ່ງແຕ່ໃນໂທລະສັບ ມັນກະ ບໍ່ຄັກປານໃດຫັ້ນນາ ຢ້ານວ່າຫຼົງທາງ ເຂົາເຈົ້າກໍແວ່ມາຖາມ ທາງໃດ ທາງໄປຕາດຈັ່ງຊີ້. ໂອ້ ບໍ່ເຂົ້າໃດ ຄຸນແມ່ພຸ້ນ. ສຳລັບຄລິບນີ້ແມ່ນຈົບພຽງເທົ່ານີ້ເນາະ ແລ້ວຈະມາອັບເດດຄລິບໃໝ່ໆ ມາຝາກມາຕ້ອນກ່ຽວກັບຊີວິດປະຈຳວັນ ການເຮັດຮົ້ວເຮັດສວນເນາະ ທຳມາກິນຊີວິດຂອງຊົນນະບົດແບບຊາວສວນກາເຟ.